ປັນຂ່າວດີຂອງລາວ, ຈະຈັດສັນສາຍໄຟຟ້າລົງໃຕ້ດິນໃນທົ່ວປະເທດ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນວັນທີ 5 ພຶດສະພາ 2025 ຢູ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ນະຄອນຫຼວງວຽງຈັນ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈສອງຝ່າຍ ລະຫວ່າງລັດວິສາຫະກິດໄຟຟ້າລາວ ແລະ ບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ເພື່ອສຶກສາຮ່ວມມືການຈັດສັນລະບຽບສາຍສື່ສານ, ສາຍໂທລະຄົມມະນາຄົມ ແລະ ສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ຢູ່ເສົາໄຟຟ້າລົງໃຕ້ດິນ, ໂດຍການລົງນາມຂອງທ່ານ ຟອງປະສິດ ເພັດສີສຸກ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ທ່ານ ສຸກສາຄອນ ສິມມາລາວົງ ຜູ້ອຳນວຍການບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ແລະ ໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ປະລິນຍາເອກ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ທ່ານ ພວງປະເສີດ ແກ້ວສຸວັນ ຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ສຸດໃຈ ລໍລອນສີ ຫົວໜ້າອົງການດັດສົມໂທລະຄົມມະນາຄົມ ກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ວິລະສັກ ວົງໄຊ ປະທານບໍລິສັດ LIT ໂຊລູຊັນ ຈຳກັດ, ມີຄະນະຜູ້ອຳນວຍການ, ຄະນະບໍລິຫານຂອງສອງຝ່າຍ ແລະ ແຂກຖືກເຊີນເຂົ້າຮ່ວມ. ພິທີລົງນາມການຮ່ວມມືໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນ ເພື່ອສຶກສາຄວາມເປັນໄປໄດ້ໃນການຈັດສັນຄວາມເປັນລະບຽບຂອງບັນດາສາຍໂທລະຄົມທີ່ເກາະຫ້ອຍຕາມເສົາໄຟຟ້າ ໃນຂອບເຂດທົ່ວປະເທດ, ເຊິ່ງໃນປັດຈຸບັນ ບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ແມ່ນມີບົດບັນທຶກຄວາມເຂົ້າໃຈກັບກະຊວງເຕັກໂນໂລຊີ ແລະ ການສື່ສານ ໃນການດຳເນີນການຈັດສັນຄວາມເປັນລະບຽບຮຽບຮ້ອຍຂອງສາຍສື່ສານໂທລະຄົມລົງໃຕ້ດິນ ທີ່ເປັນສາຍເກາະຫ້ອຍຢູ່ເສົາໄຟຟ້າຂອງໄຟຟ້າລາວ. ພາຍຫຼັງການລົງນາມສຳເລັດ, ໄຟຟ້າລາວ ແລະ ບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ຈະໄດ້ພ້ອມກັນຄົ້ນຄວ້າ, ສຶກສາທາງດ້ານເຕັກນິກຮ່ວມກັນ ເພື່ອນຳເອົາສາຍໂທລະຄົມ ແລະ ສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ເກາະຫ້ອຍຢູ່ເສົາໄຟຟ້າລົງໃຕ້ດິນ, ເຊິ່ງໂຄງການຈະໄດ້ແບ່ງອອກເປັນສາມໄລຍະ ຄື ໄລຍະທີ 1 ມີຂອບເຂດຈັດຕັ້ງປະຕິບັດ ເລີ່ມຈາກສາມແຍກສີໄຄ ຫາຫໍຄຳ ຫາປະຕູໄຊ ຫາຫໍປະຊຸມແຫ່ງຊາດຫຼັກ 6 ລວມໄລຍະທາງ 12 ກິໂລແມັດ. ໄລຍະທີ 2 ແມ່ນເນັ້ນໃສ່ສີ່ເມືອງຫຼັກໃນນະຄອນຫຼວງວຽງຈັນ ເຊັ່ນ ເມືອງສີໂຄດຕະບອງ, ເມືອງຈັນທະບູລີ, ເມືອງໄຊເສດຖາ ແລະ ເມືອງສີສັດຕະນາກ, ເຊິ່ງທາງໂຄງການຈະເຮັດເປັນສອງແບບ ຄື ຈະເອົາບັນດາສາຍສົ່ງໂທລະຄົມລົງໃຕ້ດິນ ແລະ ຕິດຕັ້ງຄອນສາຍໃໝ່. ສຳລັບໄລຍະທີ 3 ແມ່ນເນັ້ນໃສ່ຕົວເມືອງຫຼັກຂອງແຕ່ລະແຂວງ ແລະ ເຊື່ອມຕໍ່ບັນດາແຂວງຫາແຂວງເປັນຫຼັກ. ພາຍຫຼັງໂຄງການສຳເລັດ ແມ່ນຈະຊ່ວຍຫຼຸດຜ່ອນຄວາມສ່ຽງຈາກເສົາໄຟຟ້າຫັກ, ເສົາລົ້ມ, ສາຍໄຟຂາດ ແລະ ບັນຫາໄຟດັບໄຟມອດຂອງລັດວິສາຫະກິດໄຟຟ້າລາວ. ນອກຈາກນັ້ນ, ຈະສ້າງຄວາມເປັນລະບຽບຂອງສາຍສື່ສານ, ເຮັດໃຫ້ຕົວເມືອງມີຄວາມສວຍງາມ, ທັງສົ່ງເສີມພັດທະນາຕົວເມືອງໃຫ້ເປັນເມືອງໜ້າຢູ່, ມີຄວາມປອດໄພສູງ, ທັງເປັນການປະກອບສ່ວນສ້າງສາ ແລະ ພັດທະນາປະເທດຊາດແບບຍືນຍົງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ, ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.